2026. ຕອນເຊົ້າວັນທີ 8 ກໍລະກົດ 2026 ນີ້, ເມືອງສຸຂຸມາໄດ້ຈັດກອງປະຊຸມຄົບຄະນະບໍລິຫານງານພັກເມືອງ ຄັ້ງທີ 7 ສະໄໝທີ 9 ປະຈຳໄຕມາສ 2 ປີ 2026 ຢູ່ທີ່ສະໂມສອນຂອງເມືອງ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ສະຫາຍປະລິນຍາເອກ ຄຳໄຕ ແກ້ວປະເສີດ, ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸຂຸມາ, ມີບັນດາສະຫາຍຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ປະທານຄະນະກຳມະການປົກຄອງຫ້າຕາແສງ ພ້ອມດ້ວຍເລຂາພັກບ້ານໃຫຍ່ເຂົ້າຮ່ວມ. ໂອກາດດັ່ງກ່າວນີ້, ສະຫາຍ ດຣ. ຄຳໄພ ໄຊສົງຄາມ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານຮ່າງບົດຕີລາຄາການນຳພາຂອງຄະນະບໍລິຫານງານພັກເມືອງສຸຂຸມາ ປະຈຳ 6 ເດືອນຕົ້ນປີ ແລະ ກຳນົດທິດທາງ 6 ເດືອນທ້າຍປີ 2026 ສະໄໝທີ 9 ເຫັນວ່າ ກອງປະຊຸມໄດ້ຕີລາຄາສູງຕໍ່ການນຳພາຊີ້ນຳທົ່ວອົງຄະນະພັກເມືອງ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ແລະ ເມືອງ, ກໍຄືແຜນພັດທະນາເສດຖະກິດສັງຄົມຂອງເມືອງວາງອອກ, ພ້ອມທັງສະຫຼຸບຕີລາຄາການຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 6 ສະໄໝທີ 9 ແລະ ຕີລາຄາການນຳພາລວມໃນໄລຍະ 6 ເດືອນຕົ້ນປີ 2026 ພາຍໃຕ້ສະພາບການເງື່ອນໄຂ, ສິ່ງທ້າທາຍ, ທົດສອບຫຼາຍປະການ. ເຖິງຢ່າງໃດກໍຕາມ, ດ້ວຍການນຳພາຢ່າງໃກ້ຊິດຕິດແທດຂອງຂັ້ນເທິງ ແລະ ຄວາມເອົາໃຈໃສ່ໃນການບຸກບືນສູ້ຊົນຂອງຄະນະພັກ, ອົງການປົກຄອງເມືອງ ແລະ ອົງການຈັດຕັ້ງພັກລັດທຸກຂັ້ນ, ບວກກັບຄວາມສາມັກຄີເປັນປຶກແຜ່ນຂອງສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າ, ໄດ້ເຮັດໃຫ້ບັນດາທິດທາງ, ຄາດໝາຍ ແລະ ແຜນຈຸດສຸມທີ່ວາງອອກໃນມະຕິກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 6 ສະໄໝທີ 9 ມີຜົນສຳເລັດພົ້ນເດັ່ນຫຼາຍດ້ານ, ເຮັດໃຫ້ທົ່ວເມືອງສືບຕໍ່ມີສະຖຽນນະພາບ, ມີຄວາມສະຫງົບທາງດ້ານການເມືອງ ແລະ ມີຄວາມເປັນລະບຽບຮຽບຮ້ອຍທາງສັງຄົມຢ່າງໜັກແໜ້ນ. ສະພາບຕາມບໍລິເວນຊາຍແດນ, ໂດຍສະເພາະບຸກລຸກເຂດແດນ, ການຄ້າຂາຍເຖື່ອນ, ການລັກລອບແດນຜິດກົດໝາຍ ໄດ້ຮັບການແກ້ໄຂມີຄວາມສະຫງົບໂດຍພື້ນຖານ, ສ້າງໃຫ້ປະຊາຊົນດຳລົງຊີວິດດ້ວຍຄວາມສະຫງົບສຸກ, ສ້າງເສດຖະກິດຄອບຄົວ, ປັບປຸງຊີວິດການເປັນຢູ່ດີຂຶ້ນ, ດ້ານການພັດທະນາເສດຖະກິດສືບຕໍ່ຂະຫຍາຍຕົວໄປທິດທາງຄາດໝາຍໄວ້. ກອງປະຊຸມໄດ້ຮັບຟັງການລາຍງານ ແລະ ລົງເລິກຄົ້ນຄວ້າປຶກສາຫາລືບັນຫາສຳຄັນໃນແປດຫົວຂໍ້. ກອງປະຊຸມເຫັນດີເປັນເອກະພາບສູງຕໍ່ການສະຫຼຸບລາຍງານຂອງຂະແໜງການທີ່ກ່ຽວຂ້ອງ, ເຊິ່ງໄດ້ຍົກໃຫ້ເຫັນໝາກຜົນ, ຜົນງານ, ຜົນສຳເລັດໃນການຈັດຕັ້ງປະຕິບັດ, ລວມທັງບັນຫາຂໍ້ຄົງຄ້າງ ແລະ ທິດທາງມາດຕະການ ແຜນວຽກຈຸດສຸມໃນຕໍ່ໜ້າ. ພ້ອມນີ້ກອງປະຊຸມກໍໄດ້ມອບໝາຍໃຫ້ຄະນະບໍລິຫານງານພັກເມືອງ, ກົມກອງຫ້ອງການຕາແສງ ແລະ ບ້ານ ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານຕາມພາລະບົດບາດ, ຕາມຄວາມຮັບຜິດຊອບຂອງຕົນ ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍທີ່ກຳນົດໄວ້.